ແທນແດນ ມື້ນີ້ບ່າວອຳຊິພາມາແກງໜໍ່ໄມ້ສູ່ກິນເດີ. ຈິງແລ້ວໜໍ່ໄມ້ນີ້ບ່າວອຳຊື້ໄວ້ແຕ່ມື້ວັນອາທິດພຸ້ນແຫຼະ. ອາທິດຄາຕັ້ງແຕ່ນອນເນາະ ເລີຍບໍ່ມີເວລາແກງຊ້ຳ. ຕອນແລກບ່າວອຳຄິດວ່າມັນຊິເນົ່າເບິດແລ້ວກະຈັກເດ້ເນາະ. ມາຈັບເບິ່ງກະມັນຄ່ອນຂ້າງທີ່ຊິມີກິ່ນໜ້ອຍໜຶ່ງ. ຊຸມເຈົ້າ ກິ່ນຄ້າຍໆແບບໜໍ່ໄມ້ສົ້ມຫັ້ນລະ. ຕົງໆເດີຊຸມເຈົ້າ ນີ້ເປັນຄັ້ງແລກໃນຊີວິດເລີຍເດີທີ່ແກງໜໍ່ໄມ້ນະ. ຖ້າຖາມວ່າມັນຍາກບໍ່ແກງໜໍ່ໄມ້ ມັນບໍ່ໄດ້ຍາກດອກຊຸມເຈົ້າເອີຍ. ຄັນວ່າເຮົາເຫັນໃນຊີວິດປະຈຳວັນຕອນຢູ່ບ້ານກະເຫັນຢູ່ແລ້ວ ພໍ່ແມ່ປ້າເຮັດກິນສູ່ກິນກະ. ອັນນີ້ເຂົາເອີ້ນວ່າຈັກໜໍ່ໄມ້ເດີພີ່ໆຄົນໄທເດີ. ບ່າວອຳນີ້ມັກຈັກເອົາເດີທຸກຄົນເດີ. ບາງຄົນກໍຊິມັກແບບທຸບເອົາຈັ່ງຊີ້ນະ. ເຂົາເຈົ້າວ່າຄັນທຸບເອົານະມັນຊິນົວກວ່າ ນ້ຳມັນຊິເຂົ້າໃນ. ສ່ວນໂຕບ່າວອຳແລ້ວບໍ່ມັກເນາະທຸບນະ ເພາະວ່າມັນເປັນຕອນໃຫຍ່. ບ່າວອຳມັກແບບຕອນນ້ອຍໆຈັ່ງຊີ້ລະ. ຈັກໜໍ່ໄມ້ກໍບໍ່ງາມປານໃດທຸກຄົນເດີ ເພາະວ່າເປັນຄັ້ງແລກຄືກັນນີ້ລະ. ທີ່ເຄີຍຈັກໜໍ່ໄມ້ງາມກໍຝາກຄອມເມັນບອກແດ່ເດີວ່າບ່າວອຳຈັກໜໍ່ໄມ້ນີ້ຜ່ານຢູ່ບໍ່? ພໍທີ່ຊິໄດ້ເປັນລູກເຂີຍແມ່ເຈົ້າຢູ່ບໍ່? ພຸ້ນແລ້ວ ທີ່ຈັກແລ້ວເນາະ ບ່າວອຳກໍຊິມາລ້າງຢູ່ປະມານສາມສີ່ນ້ຳພຸ້ນແຫຼະທຸກຄົນ ເພື່ອໃຫ້ກິ່ນເໝັນນະເໝິດ. ຊິມີກິ່ນຄ້າຍໆໜໍ່ໄມ້ສົ້ມຄືທີ່ເວົ້າຕອນຕົ້ນຄລິບຫັ້ນລະ. ອັນທີ່ຈິງແລ້ວແກງໜໍ່ໄມ້ເນາະ ມັນເປັນເມນູທີ່ກິນຊ້າໄດ໋ຊຸມເຈົ້າ ມັນບໍ່ໄດ້ໄວຄືທີ່ຄິດໄດ໋. ຈາກທີ່ຈັກແລ້ວ ລ້າງແລ້ວ ທຳຄວາມສະອາດແລ້ວ ບ່າວອຳກໍຊິມາຄ້າງໝໍ້ ປະໃຫ້ໝໍ້ເດືອດເນາະທຸກຄົນເນາະ. ຫຼັງຈາກນັ້ນຈຶ່ງເອົາໜໍ່ໄມ້ລົງ. ເອົາໜໍ່ໄມ້ລົງນີ້ກໍບໍ່ແມ່ນວ່າຊິແກງໂລດເດ້ທຸກຄົນ. ເອົາໜໍ່ໄມ້ລົງກໍຄືເຮົາໄປຕົ້ມໜໍ່ໄມ້ໃຫ້ມັນຈືດເສຍກ່ອນ. ລາວເຮົາສ່ວນຫຼາຍກໍຄືຊິຮູ້ຈັກເບິດແຫຼະເນາະ ສິ່ງທີ່ບ່າວອຳເວົ້າໄປຫັ້ນກະ. ສ່ວນມາກທີ່ຮູ້ໜ້ອຍແດ່ກໍຄືຊິແມ່ນພີ່ໆຝັ່ງໄທນີ້ແຫຼະ. ຝັ່ງໄທກໍຖ້າເປັນພີ່ໆທາງພາກອີສານກໍໜ້າຊິເຄີຍກິນແລ້ວແຫຼະ ແລ້ວກໍໜ້າຊິເຄີຍເຮັດຢູ່ເຮັດກິນຢູ່ເນາະ ປະເພດແບບນີ້. ຈາກທີ່ວ່າຄ້າງໝໍ້ຕົ້ມປະໄວ້ເນາະ ບ່າວອຳກໍຊິໄດ້ມາລ້າງຜັກຂະແຍງ ລ້າງໝາກພິກໂພນ ຫຼືວ່າໝາກພິກກະຫຼ່ຽງນັ້ນແຫຼະ. ກໍມີໝາກເຂືອນຳທີ່ວ່າຊິມາກິນກັບໜໍ່ໄມ້ນີ້ລະ. ບອກຕົງໆເລີຍເດີທຸກຄົນ ໝໍ້ນ້ອຍບ່າວອຳນີ້ພົດແບບ ໂອ້ ສຸດຍອດຂະໜາດເລີຍ ເດືອດນີ້ນະ. ຜັກກໍຫຼັງຈາກທີ່ລ້າງແລ້ວເນາະທຸກຄົນເນາະ ບ່າວອຳກໍຊິມາເກັບໃສ່ຈານໄວ້ປະມານນີ້ລະ ເພາະວ່າເວລາເອົາໄປເຮັດກິນແລ້ວມັນຈັ່ງຊິງ່າຍ ໃຫ້ນຳມາລຽງໃສ່ຈານໄວ້ກ່ອນ ບາດເຮົາລ້າງແລ້ວກະ. ຄືປົກກະຕິມັນກໍຊິມີແບບພວກຜັກຍອດບັກອຶບໍ ເຫັດຫູໜູບໍ ຫຼືວ່າບັກອຶໃສ່ຈັ່ງຊີ້ນະ ມັນຈັ່ງແຊບ. ແຕ່ວ່າບ່າວອຳນະບໍ່ມັກເນາະທຸກຄົນເນາະ ອີກຢ່າງມັນກໍເປືອງເງິນຫຼາຍ ຄັນໃສ່ຫຼາຍກໍໄດ້. ຫຼັງຈາກນັ້ນບ່າວອຳກໍຊິມາຕຳເຂົ້າເບືອໄວ້ເດີຊຸມເຈົ້າເດີ. ຄືເຂົ້າເບືອນີ້ນະ ບ່າວອຳໄດ້ມາຈາກຫ້ອງອ້າຍດຳ ເຂົ້າທີ່ວ່າອ້າຍເພິ່ນນຳມາແລ້ວລຽບຮ້ອຍແລ້ວ ອຳກໍເລີຍບໍ່ໄດ້ມາເອງ. ເຂົ້າເບືອແມ່ນຕຳໃສ່ກັນກັບໝາກພິກເລີຍເດີຊຸມເຈົ້າເດີ. ນີ້ຂ້ອຍກໍບໍ່ຮູ້ຄືກັນເດີ ເພາະວ່າເປັນສູດໃຜສູດມັນ. ເວລາທີ່ປ້າຂ້ອຍເຮັດກິນເນາະ ຢູ່ບ້ານນະເນາະ ຢານາງ ເຂົ້າເບືອ ໝາກພິກ ແມ່ນຊິຕຳລວມໃສ່ນຳກັນເລີຍເດີ. ຢານາງແມ່ນບໍ່ໄດ້ຄັ້ນເອົາເດີຊຸມເຈົ້າ ແບບຕຳລວມໃສ່ກັນເລີຍ ໃສ່ເບິດເທື່ອດຽວເລີຍ. ຄັນຄົນໃນເມືອງເຮັດກໍຊິປະເພດໜຶ່ງອີກ ກໍຄືຊິຄັ້ນເອົາຕັ້ງແຕ່ນ້ຳຂອງມັນ ຢານາງ. ວ່າສ່ວນເຮັດກິນຢູ່ເຮືອນແມ່ນຕຳໃສ່ກັນເລີຍ ເປັນເພາະຄວາມຂີ້ຄ້ານບໍ່ ກໍບໍ່ຮູ້ຄືກັນນີ້ລະ. ຈາກນັ້ນບ່າວອຳກໍຊິມາປຸງປາແດກລົງໃສ່. ປາແດກນີ້ບ່າວອຳໃສ່ປະມານສາມຫາສີ່ບ່ວງເດີຊຸມເຈົ້າ ໃສ່ໃຫ້ມັນນົວ. ເພາະວ່າແກງໜໍ່ໄມ້ຊິແຊບ ປາແດກຕ້ອງແຊບນຳໄດ໋ຊຸມເຈົ້າເອີຍ. ຫຼັງຈາກນັ້ນກໍຕາມດ້ວຍຜົງນົວເນາະທຸກຄົນ ໃສ່ຫຼາຍແຊບຫຼາຍ ຜົມກໍຫຼົ່ນຫຼາຍອີກ. ແລ້ວກໍຕາມໄປດ້ວຍນ້ຳປາໃສ່ຈັກໜ້ອຍໜຶ່ງ ແລ້ວກໍຄົນໆໆໆໃຫ້ມັນເຂົ້າກັນ. ຫຼັງຈາກນັ້ນບ່າວອຳກໍຊິມາເທນ້ຳຢານາງລົງໃສ່. ຕອນແລກບ່າວອຳກໍຄິດວ່າ ໂອ້ ຈັກວ່າມັນບູດ ແລ້ວກໍຈັກ ເພາະວ່ານ້ຳຢານາງນີ້ມັນແຕ່ມື້ວານນີ້ແລ້ວ. ຢ່າງທີ່ຮູ້ຈັກກັນແຫຼະເນາະທຸກຄົນເນາະ ຫ້ອງບ່າວອຳມັນບໍ່ມີຕູ້ເຢັນ. ຫຼັງຈາກນັ້ນບ່າວອຳກໍໄດ້ມາເທລົງໃສ່ໝໍ້ເລີຍ. ແຕ່ນະຄວາມຮູ້ສຶກຕອນນັ້ນກໍຄືແບບ ອູ້ ນ້ຳຄືວ່າຫຼາຍແຮງອີ່ຫຼີເນາະຊຸມເຈົ້າ. ນ້ຳໃນໝໍ້ກໍຍັງຢູ່ເນາະທຸກຄົນເນາະ ບັດເທນ້ຳຢານາງລົງໄປອີກ. ທີ່ວ່າແກງໜໍ່ໄມ້ແຊບໆ ກໍຝາກຄອມເມັນບ່າວອຳແດ່ເດີວ່າຜິດສູດໝ່ອງໃດໝ່ອງໃດຫັ້ນນະ. ຄືຢ່າງທີ່ຮູ້ຈັກຫັ້ນແຫຼະທຸກຄົນ ບ່າວອຳແກງຄັ້ງແລກໃນຊີວິດເລີຍເດ້ນີ້. ຫຼັງຈາກນັ້ນກໍຖິ້ມລູກໂດດລົງໄປທຸກຄົນ. ແກງໜໍ່ໄມ້ໃກ້ຊິສຸກແລ້ວລະ ກໍເອົາຜັກຂະແຍງລົງໄປ. ບ້ານຄົນອື່ນເອີ້ນຜັກອີ່ຫຍັງກໍ ບ້ານຂ້ອຍລະເອີ້ນຜັກຂະແຍງ. ອັນນີ້ນະກໍຄົນໆໆໆ ຊຸມເຈົ້າເອີຍ. ກິ່ນນີ້ຄືແບບວ່າຫອມເຕະດັງເຂົ້າມາແບບຖ້ວນໆເລີຍຫັ້ນນະ ບວກກັບຄວາມຫິວເຂົ້ານີ້. ຕອນທີ່ບ່າວອຳເຮັດກິນນີ້ກໍຄືແບບ 9 ໂມງແລງແລ້ວເດີທຸກຄົນ ຫຼືວ່າ 3 ທຸ່ມແລ້ວໄດ໋ນີ້ຫາໄດ້. ວ່າຄລິບນີ້ຫາຊິໄປລົງມື້ວັນຄານເດີຊຸມເຈົ້າເດີ. ທີ່ສຸດແກງໜໍ່ໄມ້ຂອງບ່າວອຳກໍສຸກເປັນທີ່ຮຽບຮ້ອຍແລ້ວນະຄັບຜົມ. ສີໜ້າສີຕາກໍຊິປະມານນີ້ແຫຼະຊຸມເຈົ້າເອີຍ ເປັນຕາກິນຢູ່ບໍ່? ມາເດີ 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 ໃຜທີ່ວ່າຢາກຊີມແກງໜໍ່ໄມ້ສີມືບ່າວອຳ ມາ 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 ມາ. ໃຜທີ່ເບິ່ງຄລິບນີ້ຈົບ ຝາກຄອມເມັນບອກແດ່ເດີ.